ນຊື່ A ກະຈາຍແສງ, B ແລະ C ກັນແສງ. ໄລຍະ AB ບໍ່ປ່ຽນແປງເທົ່າ 1.2 ແມັດ. ຈົ່ງຄິດໄລ່ BC ໃນສອງກໍລະນີຄື ກ ໄກ່ C ຢູ່ໃນເງົາມືດຢ່າງເຕັມສ່ວນ, ຂ ໄຂ່ C ຢູ່ໃນເງົາມົວເຕັມສ່ວນ ເມື່ອ BC ເທົ່າ 0.6 ແມັດ ເທົ່າກັບ 60 ຊັງຕີແມັດ ຢູ່ບ່ອນແຈ້ງ ຫຼື ບ່ອນມືດຄືແນວໃດ? ຈາກບົດຮຽນທີ່ເພິ່ນໃຫ້ມາ ເຮົາສາມາດແຕ້ມຮູບໄດ້ດັ່ງນີ້. ນີ້ແມ່ນຈານມຸມ A, ຈານມຸມ B ແລະກະຈານມຸມ C ທີ່ວາງຂະໜານກັນ, ເຊິ່ງວ່າຈານມຸມ A ມີເສັ້ນລັດສະໝີເທົ່າກັບ 30 ຊັງຕີແມັດ, ຈານມຸມ B 20 ຊັງຕີແມັດ ແລະ ຈານມຸມ C ເທົ່າກັບ 10 ຊັງຕີແມັດ. ເຊິ່ງວ່າບັນດາເມັດໃຈກາງຂອງມັນນີ້ປະກອບເປັນເສັ້ນຊື່ ກໍຄືເສັ້ນຊື່ AO. ແລ້ວເພິ່ນໃຫ້ເຮົາຊອກຫາ BC ນີ້ຊິເທົ່າກັບເທົ່າໃດ? ບາດນີ້ ໃນນີ້ເຮົາຈະສັງເກດເຫັນສາມຮູບສາມແຈທີ່ຄ້າຍຄືກັນ, ແຕ່ວ່າຊອກຫາ BC ນີ້ເຮົາຈະໄດ້ໃຊ້ພຽງສອງຮູບສາມແຈ ກໍຄືຮູບສາມແຈ A ຂີດ O ແລະ B B ຂີດ O. ບາດນີ້ເພື່ອສະດວກໃນການຄິດໄລ່ ເຮົາຈະເອົາມາແຕ້ມຢູ່ນີ້. ບາດນີ້ເຮົາເຫັນແລ້ວວ່າສອງຮູບສາມແຈຄ້າຍຄືກັນ, ເຮົາຈະມານຳໃຊ້ຫຼັກເກນຕາແລັດເລີຍ ກໍຄື ແຕ່ວ່າກ່ອນອື່ນໝົດ ເຮົາຢາກໄດ້ຄ່າຂອງ BC. BC ນີ້ເຮົາຕ້ອງຊອກຫາ BO ກ່ອນ, ແຕ່ວ່າເຮົາຍັງບໍ່ຮູ້ BO ດັ່ງນັ້ນເຮົາຈະມາຊອກ BO. ຈະນຳໃຊ້ຫຼັກເກນຕາແລັດ ກໍຄືຈະໄດ້ສູດນີ້. ແຕ່ວ່າຄ່າຂອງ AO ນີ້ພັດເທົ່າກັບ AB ບວກ BO, ດັ່ງນັ້ນ AO ຂອງເຮົາຈະເທົ່າກັບ 120 ບວກໃຫ້ BO. ບາດນີ້ 30 ສ່ວນໃຫ້ 120 ບວກ BO ເທົ່າກັບ 20 ສ່ວນ BO. 30 BO ນີ້ຈຶ່ງເທົ່າກັບ 2400 ບວກໃຫ້ 20 BO. BO ເບື້ອງນີ້ກໍມີ ເບື້ອງນີ້ກໍມີ, ຍ້າຍເບື້ອງນີ້ມາ ຈະມາລົບກັນອອກ ເຫຼືອ 10 BO ເທົ່າກັບ 2400. ດັ່ງນັ້ນ BO ຂອງເຮົາຈຶ່ງເທົ່າກັບ 240 ຊັງຕີແມັດ. ບາດນີ້ເຮົາໄດ້ຄ່າຂອງ BO ແລ້ວ, ເຮົາຢາກໄດ້ BC ແມ່ນບໍ່? ເຮົາຢາກໄດ້ BC ນີ້, BC ນີ້ຈະເທົ່າກັບ BO